ແລະ ໃນວາລະຂອງການດຳເນີນກອງປະຊຸມດັ່ງກ່າວ, ບັນດາທ່ານສະມາຊິກສະພາແຫ່ງຊາດກໍໄດ້ປະກອບຄຳເຫັນເຂົ້າໃສ່ບົດລາຍງານການປັບປຸງລັດຖະທຳມະນູນປີ 2025 ສ່ວນຫຼາຍກໍເຫັນດີນຳຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ, ແຕ່ກໍຍັງມີບາງວັກຈະຕັດອອກ ແລະ ເພີ່ມເຂົ້າຕື່ມບາງເນື້ອໃນຢູ່ໃນບັນດາໝວດ, ພາກ ແລະ ມາດຕາຈຳນວນໜຶ່ງ. ພາຍຫຼັງໄດ້ຮັບຟັງການລາຍງານການປັບປຸງລັດຖະທຳມະນູນປີ 2025 ຈາກທາງຄະນະກຳມະການລະດັບຊາດປັບປຸງລັດຖະທຳມະນູນແລ້ວ, ປະທານກອງປະຊຸມໄດ້ມີຄຳເຫັນເຈາະຈີ້ມເພື່ອໃຫ້ທິດຊີ້ນຳໃນການຄົ້ນຄວ້າປະກອບຄຳຄິດຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ ໃສ່ບົດລາຍງານການປັບປຸງລັດຖະທຳມະນູນ. ສ່ວນຫຼາຍແລ້ວ ການປະກອບຄຳເຫັນຂອງບັນດາທ່ານສະມາຊິກສະພາແຫ່ງຊາດ ສະແດງຄວາມຊົມເຊີຍຕໍ່ທາງຄະນະກຳມະການລະດັບຊາດປັບປຸງລັດຖະທຳມະນູນ ໄດ້ມີການຄົ້ນຄວ້າລັດຖະທຳມະນູນສະບັບປັບປຸງປີ 2025. ບັນດາທ່ານສະມາຊິກສະພາແຫ່ງຊາດໄດ້ສະເໜີໃຫ້ທາງຄະນະກວດກາເບິ່ງບາງຄຳສັບ, ການຈັດລຽງ ຫຼື ຕັດອອກບາງຄຳສັບທີ່ເຫັນວ່າມີຄວາມຊັບຊ້ອນ ແລະ ຄ້າຍຄືກັນອອກ ຫຼື ຈັດລຽງໃໝ່ຢູ່ໃນໝວດມາດຕາຄືນໃໝ່, ໂດຍສະເພາະແມ່ນໃນມາດຕາ 87 ຂໍ້ 8 ກ່ຽວກັບສະພາປະຊາຊົນແຂວງ, ການພິຈາລະນາຮັບຮອງເອົາໂຄງປະກອບຂອງຄະນະກຳມະການປົກຄອງນະຄອນຫຼວງວຽງຈັນ, ແຂວງ, ໂດຍສະເພາະແມ່ນການແຕ່ງຕັ້ງ ແລະ ຍົກຍ້າຍ ຢູ່ໃນມາດຕາທີ 7 ກ່ຽວກັບແນວລາວສ້າງຊາດ, ສະຫະພັນແມ່ຍິງ, ສະຫະພັນນັກຮົບເກົ່າ, ຊາວໜຸ່ມ ແລະ ບັນດາອົງການຈັດຕັ້ງສັງຄົມ. ເປັນບ່ອນສຶກສາອົບຮົມນີ້ ຢາກສະເໜີພິຈາລະນາປ່ຽນເປັນອົງການຈັດຕັ້ງທີ່ໃຫ້ການສຶກສາອົບຮົມ. ສະພາປະຊາຊົນແຂວງນີ້ ໂດຍພື້ນຖານສະມາຊິກສະພາແຫ່ງຊາດແຕ່ຫຼາຍທ່ານກໍໄດ້ມີຄຳເຫັນໄປແລ້ວໃນກອງປະຊຸມຍົກສູງ, ແຕ່ຂ້າພະເຈົ້າມາເບິ່ງຢູ່ໃນນີ້ ກໍຍັງຫຼາຍອັນທີ່ຈະຕ້ອງໄດ້ມີຄຳເຫັນແລກປ່ຽນ. ຈຸດທີ 1 ແລ້ວແມ່ນຂໍ້ທີ 8 ນີ້ ການພິຈາລະນາຮັບຮອງໂຄງປະກອບກົງຈັກຂອງຄະນະກຳມະການປົກຄອງ ແລະ ນະຄອນຫຼວງແຂວງ ການແຕ່ງຕັ້ງ ແລະ ການຍົກຍ້າຍນີ້ ຂ້າພະເຈົ້າສະເໜີໃຫ້ເພີ່ມວ່າ ພິຈາລະນາຮັບຮອງເອົາການສະເໜີໂຄງປະກອບກົງຈັກ ໃຫ້ເພີ່ມວ່າການສະເໜີ. ຂໍ້ທີ 9 ເພິ່ນວ່າ ສະຫຼຸບລາຍງານສະພາບການຈັດຕັ້ງປະຕິບັດວຽກງານຮອບດ້ານຂອງທ້ອງຖິ່ນ ໃຫ້ຂັ້ນເທິງທັດຕົນຢ່າງເປັນປົກກະຕິ. ຂ້າພະເຈົ້າຢາກເພີ່ມຢູ່ບ່ອນວ່າ ໃຫ້ລາຍງານຂັ້ນເທິງທັດຕົນ ແລະ ສະພາປະຊາຊົນແຂວງ, ເພາະວ່າສະພາປະຊາຊົນແຂວງເຮົາຈະບໍ່ເປັນສາຍຕັ້ງຂອງອົງການປົກຄອງ. ພ້ອມນັ້ນ, ບັນດາສະມາຊິກສະພາແຫ່ງຊາດໄດ້ຍົກໃຫ້ເຫັນດ້ານໂຄງສ້າງຂອງລັດຖະທຳມະນູນ, ດ້ານຄຳນຳ ນັບແຕ່ການກຳນົດນັ້ນ ເຫັນວ່າມີຄວາມເໝາະສົມແລ້ວລະບໍ່ ແລະ ດ້ານອື່ນອີກຈຳນວນໜຶ່ງ ເພື່ອເຮັດໃຫ້ລັດຖະທຳມະນູນສະບັບປັບປຸງມີຄວາມສົມບູນ, ແທດເໝາະກັບສະພາບ ແລະ ຖືກຈັດຕັ້ງປະຕິບັດ. ມາດຕາທີ 7 ຢູ່ໃນມາດຕາທີ 7 ນີ້ເນາະ ຂຽນໄວ້ວ່າ ແນວລາວສ້າງຊາດ, ສະຫະພັນນັກຮົບເກົ່າລາວ, ສະຫະພັນກຳມະບານລາວ, ສະຫະພັນແມ່ຍິງລາວ, ຄະນະຊາວໜຸ່ມປະຊາຊົນປະຕິວັດລາວ ແລະ ບັນດາອົງການຈັດຕັ້ງສັງຄົມເປັນບ່ອນສຶກສາອົບຮົມ. ຢູ່ບ່ອນຂຽນຄຳວ່າເປັນບ່ອນສຶກສາອົບຮົມນີ້ ຂ້າພະເຈົ້າຢາກສະເໜີພິຈາລະນາໃຫ້ປ່ຽນເປັນວ່າເປັນອົງການຈັດຕັ້ງທີ່ໃຫ້ການສຶກສາອົບຮົມ ແລ້ວກໍຕໍ່ໆໄປເນາະ. ອັນທີໜຶ່ງນີ້ແມ່ນຂ້າພະເຈົ້າຢາກມີຄຳເຫັນຢູ່ໃນຄຳນຳນີ້ ໃນຄຳນຳນີ້ ຂ້າພະເຈົ້າ ໃນວັກທີ 1 ນີ້ ຂ້າພະເຈົ້າເອກະພາບ ໂດຍສະເພາະແມ່ນນັບແຕ່ການຂຽນເລີ່ມຕົ້ນ ນັບແຕ່ເປັນເວລາຫຼາຍພັນປີມາແລ້ວ ປະຊາຊົນລາວບັນດາເຜົ່າໄດ້ດຳລົງຄົງຕົວ ແລະ ຂະຫຍາຍຕົວຢູ່ບົນດິນແດນອັນແສນຮັກແຫ່ງນີ້. ຂ້າພະເຈົ້າຊົມເຊີຍຫຼາຍຄະນະຮັບຜິດຊອບລະດັບຊາດ ທີ່ໄດ້ໃຊ້ຄຳສັບວ່າດຳລົງຄົງຕົວ. ອັນນີ້ມັນກວມລວມໝົດ ທັງດຳລົງຊີວິດ ເຖິງໄດ້ເຮັດໃຫ້ຄົງຢູ່ ຮັກສາຢູ່ໃຫ້ໝັ້ນຄົງ. ອັນນີ້ແມ່ນກວມລວມທີ່ສຸດ ຂ້າພະເຈົ້າສະໜັບສະໜູນ. ແຕ່ວ່າເພື່ອຢາກໃຫ້ມັນຊັດເຈນຂຶ້ນ ຄັກຂຶ້ນກວ່ານີ້ນີ້ ຂ້າພະເຈົ້າມາເຫັນຢູ່ໃນປະໂຫຍກຕໍ່ລົງມາ ເລີ່ມແຕ່ກາງສະຕະວັດທີ 14 ເປັນຕົ້ນມາ ບັນພະບຸລຸດຂອງພວກເຮົາ ໂດຍສະເພາະເຈົ້າຟ້າງຸ່ມ ໄດ້ພາປະຊາຊົນເຮົາກໍ່ຕັ້ງ ແລະ ສ້າງປະເທດລາວລ້ານຊ້າງໃຫ້ເປັນເອກະພາບ ແລະ ຈະເລີນຮຸ່ງເຮືອງ. ໂຕນີ້ນີ້ ຂ້າພະເຈົ້າຢາກຕັ້ງຂຶ້ນເພື່ອໃຫ້ທາງຄະນະຮັບຜິດຊອບລະດັບຊາດໄດ້ພິຈາລະນາຕື່ມ ເພາະວ່າການກໍ່ຕັ້ງ ແລະ ສ້າງນີ້ ຄວາມໝາຍຢາກຄ້າຍຄຽງກັນ. ລັດຖະທຳມະນູນປີ 2015 ຖືກຮັບຮອງເອົາໃນກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 7 ແລະ ປະກາດໃຊ້ໃນປີ 2015 ແນໃສ່ບູລະນະອົງການອຳນາດລັດໃຫ້ມີຄວາມເຂັ້ມແຂງ, ມີປະສິດທິຜົນ, ມີການແບ່ງງານ, ມີການປະສານສົມທົບ ແລະ ຕິດຕາມກວດກາເຊິ່ງກັນແລະກັນ ລະຫວ່າງອົງການນິຕິບັນຍັດ, ອົງການບໍລິຫານ ແລະ ອົງການຕຸລາການ ຕາມກົນໄກການແບ່ງຂັ້ນຄຸ້ມຄອງລະຫວ່າງສູນກາງ ແລະ ທ້ອງຖິ່ນ. ນັບແຕ່ມີລັດຖະທຳມະນູນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນຕົ້ນມາ, ລັດຖະບານໄດ້ຕັ້ງໜ້າຜັນຂະຫຍາຍລັດຖະທຳມະນູນເປັນກົດໝາຍໄດ້ຈຳນວນ 169 ສະບັບ ແລະ ນິຕິກຳໃຕ້ກົດໝາຍເປັນຈຳນວນຫຼວງຫຼາຍ ທີ່ເປັນເຄື່ອງມືໃຫ້ແກ່ການຄຸ້ມຄອງລັດ, ຄຸ້ມຄອງສັງຄົມ, ສ້າງສະຕິເຄົາລົບ ແລະ ປະຕິບັດລັດຖະທຳມະນູນ, ກົດໝາຍໃນທົ່ວສັງຄົມໃຫ້ສູງຂຶ້ນ. ຮັບປະກັນການເຊື່ອມໂຍງທາງດ້ານເສດຖະກິດກັບສາກົນ ແລະ ພາກພື້ນ, ຍົກສູງບົດບາດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນເວທີສາກົນ. ສຳລັບຮ່າງລັດຖະທຳມະນູນສະບັບປັບປຸງປີ 2025 ປະກອບດ້ວຍ 14 ໝວດ, 122 ມາດຕາ, ໃນນີ້ມີມາດຕາໃໝ່ຫ້າມາດຕາ, ມາດຕາປັບປຸງ 59 ມາດຕາ, ຍົກເລີກສາມມາດຕາ ແລະ ບໍ່ໄດ້ປັບປຸງ 58 ມາດຕາ. ການປັບປຸງລັດຖະທຳມະນູນຄັ້ງນີ້ເປັນຄັ້ງທີສາມ ໂດຍສຸມໃສ່ປະຕິບັດຕາມຄວາມຈິງໃຈຊີ້ນຳຂອງມະຕິກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 9 ສະໄໝທີ 11.